ວັນນີ້ເກີດແຜ່ນດິນໄຫວເດີທ່ານຜູ້ຊົມເດີ ຢູ່ກຸງເທບມະຫານະຄອນນີ້ ໝ່ອງເຄີຍໄປໄທເຮັດງານນີ້ ແຜ່ນດິນໄຫວ ເໝືອນຈະເປັນລົມເດີທ່ານຜູ້ຊົມເດີ ເກີດແຜ່ນດິນໄຫວຈົນວ່າເໝືອນຈະເປັນລົມ ຈະເປັນວິນເປັນວຽນເນາະ. ນີ້ເຄີຍໄປໄທມາຖ່າຍພາບບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງ ຫຼັງຈາກແຜ່ນດິນໄຫວໄປແລ້ວເນາະ. ອັນນີ້ກໍຈະເຫັນຕຶກສູງຢູ່ປະເທດໄທເນາະ ແຕ່ບາງໝ່ອງກໍເກີດເຫດເນາະທ່ານຜູ້ຊົມ ກໍຕ້ອງຂໍໂທດຂໍອະໄພເດີທ່ານຜູ້ຊົມເດີ ທີ່ມາອັບເດດແບບນີ້ເນາະ. ນີ້ກໍຄືບັນຍາກາດຢູ່ປະເທດໄທ ກຸງເທບມະຫານະຄອນເນາະ ຫຼັງຈາກເກີດແຜ່ນດິນໄຫວແລ້ວກໍ ປະຊາຊົນຊາວໄທເຂົາກຳລັງເລີກງານເນາະ ບາງໝ່ອງເຂົາກໍໃຫ້ຢຸດງານໄປກ່ອນ ເຂົາກໍເດີນທາງກັບບ້ານກັບຫ້ອງກັນເດີທ່ານຜູ້ຊົມເດີ. ນີ້ກໍຄືພາບບັນຍາກາດຢູ່ກຸງເທບມະຫານະຄອນ ຢູ່ພະລາມ 3 ເດີທ່ານຜູ້ຊົມນີ້ ໂອ້ໂຫ ຢູ່ພະລາມ 3 ເນາະ. ຕອນແລກນີ້ຕຶກອັນນີ້ນ້ຳເຜືອດເລີຍທ່ານຜູ້ຊົມນີ້ ຕຶກຕົງນີ້ເນາະ ນີ້ ນ້ຳຢູ່ໃນຕຶກໃນຄອນໂດນີ້ເຜືອດອອກມາຈາກ ຈາກ ຈາກເລີຍ ຄືໄທກົວມາກເລີຍ. ໂອ້ໂຫ ເກີດແຜ່ນດິນໄຫວກໍຈະເປັນຊ່ວງບ່າຍໂມງເຄິ່ງເລີຍເນາະ ວ່າບ່າຍໂມງ 30 ນາທີເລີຍທ່ານຜູ້ຊົມ. ຄືໄທກຳລັງຈະກິນນ້ຳເນາະ ກໍສັ່ນໄຫວ ເໝືອນຈະເປັນລົມ ເໝືອນຈະເປັນໄຂ້ ໂອ້ໂຫ ສາລະພັດເລີຍ. ຕົງນີ້ກໍຈະມີຕຶກສູງນີ້ ໂອ້ ພວກທຳງານຢູ່ຄອນໂດລູມລົງມາເລີຍທ່ານຜູ້ຊົມນີ້ ຄອນໂດນີ້ລູມລົງມາເຕັມໝົດຖະໜົນ. ແຕ່ຄລິບກ່ອນເຄີຍໄປກໍຖ່າຍໃຫ້ເບິ່ງແລ້ວ ຕອນເກີດແຜ່ນດິນໄຫວ ຜ່ານໄປປະມານ 10 ນາທີເນາະ. ອັນນີ້ກໍຊ່ວງລອບເຢັນເດີທ່ານຜູ້ຊົມນີ້ ກໍຊິໃຫ້ເບິ່ງບັນຍາກາດສູງໆ ສວຍໆ ນີ້ ເຂົາເຈົ້າກຳລັງກັບກັນເລີຍນີ້ ລົດຕິດມາກໆເລີຍທ່ານຜູ້ຊົມນີ້ ເຫັນບໍ່? ເຂົາເລີກງານໄວກ່ອນມື້ນີ້ ເຂົາເຈົ້າເລີກງານເລັວກ່ອນເດີທ່ານຜູ້ຊົມເດີ. ເຂົາເຈົ້າເລີກງານເລັວວັນນີ້ເນາະ ເພາະວ່າບັນຍາກາດແບບວ່າຕົກໃຈເນາະ ພາສາໄທກໍເວົ້າບໍ່ຖືກເດີທ່ານຜູ້ຊົມເດີ. ເອີ້ນວ່າປະຊາຊົນແຕກຕື່ນເນາະ ຄົນກຳລັງແຕກຕື່ນກັນ ຕັ້ງໂຕບໍ່ທັນເນາະ. ວັນສຸກ ມື້ນີ້ກໍວັນສຸກ ວັນທີ 28 ມີນາຄົມ 2568 ເດີທ່ານຜູ້ຊົມເດີ. ເກີດແຜ່ນດິນໄຫວຢູ່ ແຕ່ເປັນແຮງທີ່ສຸດຄືຢູ່ປະເທດມຽນມາເນາະ ປະເທດພະມ້າເຂົາເຈົ້າວ່າເນາະ ເດີທ່ານຜູ້ຊົມເດີ. ໂອ້ ອັນນີ້ກໍຄືບັນຍາກາດມຸມສູງເນາະ ເພິ່ນໃຊ້ມາຂາຍຢູ່ສະພານລອຍເດີທ່ານຜູ້ຊົມເດີ. ໂອ້ໂຫ ແຕ່ຕຶກເນີ້ຍ ເຄີຍຈະໃຫ້ດູເນີ້ຍ ຕຶກນີ້ໜ້າກົວມາກເລີຍ ຕຶກຂາວໆນີ້ທ່ານຜູ້ຊົມ ໂຕຂາວໆນະ ນ້ຳເຜືອດ ນ້ຳຢູ່ທາງຂ້າງບົນນະ ເຜືອດໄຫຼຈວກ ຈວກ ຈວກ ຈວກອອກ ໂອ້ໂຫ ໜ້າກົວຈິງໆເລີຍ. ທາງໄທກໍຢູ່ໃກ້ໆເນາະ ໂອ້ຍ ເຫັນເຂົາເຈົ້າແລ່ນອອກມາຈາກຕຶກ ລູມຫຼຸດໆ ເຕັມໝົດປ້ຳໝ່ອງເຄີຍໄທເຮັດງານເນາະ ເຄີຍໄທເຮັດງານຢູ່ປ້ຳບາງຈາກເນາະ ໜ້າກົວຈິງໆ. ນີ້ຄືໄທມາອັບເດດສະຖານະການຫຼັງແຜ່ນດິນໄຫວແລ້ວເນາະ. ນີ້ກໍຄືມາເບິ່ງ ລົດກໍຕິດມາກໆເລີຍ. ໂອ້ໂຫ ບັນຍາກາດ ບັນຍາກາດ ເຈົ້າໄທຢູ່ສະພານລອຍເດີທ່ານຜູ້ຊົມເດີ. ໂອ້ ລົດຕິດຈິງໆ. ໂອ້ ເຄືອໄທຝາກກົດໄລ ກົດແຊ ກົດຕິດຕາມ ຄອມເມັນຕິຊົມເນາະ. ຄລິບນີ້ເຄືອໄທຈະຂໍລາຈົບຊ່ຳນີ້ກ່ອນ. ຂອບຄຸນຄັບ.